ເພິ່ນເອົາຜູ້ບ່າວຜູ້ສາວອອກມາກ່ອນເພິ່ນວ່າ. ສຳລັບທີມນີ້ກໍເຄີຍໄປພໍ້ຢູ່ສະຫວັນນະເຂດຄືກັນ ທີມນີ້ເນາະ ກໍຄວ້າລາງວັນທີ 3 ມາຄືກັນ. ນັ້ນ ລີລາໄປເຊີນເອົາໝູ່ມາອີກບາດນີ້. ໂອ້ຍ ວາດທະສິນລີລາຂອງໃຜຂອງລາວ ມັນບໍ່ໄດ້ງ່າຍ. ຄືການລຳ ຄືການທອດອອກມາ ເປັນວາດທະສິນການສະແດງສິລະປະຂອງແຕ່ລະຂະບວນ. ໂອ້ຍ ມີການຟ້ອນກ່ຽວ ເພື່ອໃຫ້ເກີດເປັນລາວ. ສຳລັບການແຕ່ງກາຍນີ້ຖືວ່າທີ່ສຸດ ລາວເຮົາມີຜ້າໄໝເນາະ ເສື້ອໄໝ ຜ້າສິ້ນໄໝ ແລ້ວກະເງົາຜົມດອກຈຳປາ. ຍິນດີເດີ ສຳລັບທີມນີ້ຖືວ່າຄອງແຊມອັນດັບໜຶ່ງໃນ ມ.ຕົ້ນອຳເພີ. ຜູ້ຖືປ້າຍຍິ້ມໃຫ້ແດ່. ຜູ້ຖືປ້າຍຍິ້ມໃຫ້ໃຈໂຄສົກ 200,000 ເພິ່ນວ່າ. ຖືວ່າຄົນລາວຂອງເຮົາມີນ້ຳໃຈເອື້ອເຟື້ອແຜ່ ໄປພຸ້ນກິນປາ ມາພີ້ກິນເຂົ້າ ເນາະ ໄປທາງໃຕ້ກໍມີຜູ້ຊ່ວຍເຫຼືອກັນເນາະ. ລູກສາວໃຜກໍງາມແທ້. ເຈົ້າຢ່າເຈົ້າ. ເຊັ່ນດຽວກັນ ວັນທີ 12 ຂອງ 14 ເນາະ ສະຫວັດສະດີຊົມຊື່ນຄືນຄືນຄອ ມີພາຂວັນ ມີພ້າຍຜູກແຂນ ເອົາຜູກແຂນຊ້າຍໃຫ້ຂວັນມາເດີ ຄູ່ບ່າວສາວເດີ ຜູກແຂນຂວາໃຫ້ຂວັນແກ້ວຢູ່ ໃຫ້ເປັນຄູ່ທຽງສອງໃດ ໃຫ້ປອງດອງຮັກອໍຢູ່ນຳພໍ່ຄູນເຮືອນຫຼາຍປີເດືອນ ໃຫ້ໄດ້ລູກນ້ອຍ. ຄຸນອາຈານເພິ່ນຊິປັບປັບ ຊິມາທາງພີ້ນີ້ເດີອາຈານເດີ. ໂອ້ຍ ນ້ຳມົນເຈົ້ານີ້ຄືຊິດີຢູ່ດອກເນາະ. ໂອ້ຍເນາະ ອັນນີ້ນ້ຳມົນມາຈາກສວງສະຫວັນພຸ້ນເດ້ນີ້ນະ. ຄືວ່າເພິ່ນຊິນຳມົນທາງອາຈານຂໍພອນເພິ່ນ ມາ ມາຄູ່ຫູປາປະດາມ ຫວານກົງລົງຍິງສອນ ມີຄືນ້ຳກະສິງສອນ ຫາກແມ່ມຸມເຮົາ ມີບາສີພາເຂົ້າມາເປັນມຸມ ທັງດອກກະມັງດອກອົງແກ້ມຫູມັນຟ້າ. ເອົາ ສີ ມື້ນີ້ເປັນມື້ສັນວັນດີ ຄືເພິ່ນເວົ້າ. ເອົາ ສວດໆ ເດີພີ່ນ້ອງ ສວດໆ ເດີ. ໂອ້ຍ